ລ່າສຸດເບື້ອງບົນໄດ້ສັ່ງການ ຜູ້ທີ່ມາຄອມເມັນບອກວ່າທີມກູ້ໄພຂອງໄທສະເໜີໜ້າ ຢາກໄດ້ໜ້າ ກໍເລີຍມາເອງ ໂດຍທີ່ບໍ່ຮູ້ຕົ້ນປາຍສາຍເຫດ ຈຶ່ງເຮັດໃຫ້ໂຊຊຽວທັງລາວ ແລະ ກະໄທຖະຫຼົ່ມໄປໃສ່ຄົນຄົນນີ້. ປັດຈຸບັນນີ້ໄດ້ອອກມາຂໍໂທດເປັນທີ່ຮຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານກະແລ້ວກັນ ມາພົບມາພໍ້ກັນຄລິບນີ້ ຈະບໍ່ໄດ້ລາຍງານເລື່ອງລາວຄວາມຄືບໜ້າຢູ່ໃນປາກຖ້ຳ ຢູ່ໃນຈຸດເກີດເຫດແຕ່ຢ່າງໃດ, ແຕ່ວ່າເລື່ອງລາວໂຕນີ້ມັນກໍເປັນສິ່ງໜຶ່ງທີ່ດັງລືກະຊອນຢູ່ໃນໂລກໂຊຊຽວທັງລາວ ແລະ ກະໄທ ຕັ້ງແຕ່ມື້ທຳອິດພຸ້ນເລີຍ, ມື້ແລກໆພຸ້ນເລີຍທ່ານຜູ້ຊົມ. ຕັ້ງແຕ່ກູ້ໄພໄທເດີນທາງມາ ແລ້ວກະມີການຖ່າຍຮູບກັບເຄື່ອງບອກເຄື່ອງບິນ, ກະມີບຸກຄົນຄົນໜຶ່ງເນາະ, ບຸກຄົນຄົນໜຶ່ງທີ່ເພິ່ນເຂົ້າມາຄອມເມັນແນວນີ້ນະ, ທີ່ເພິ່ນເຂົ້າມາຄອມເມັນແນວນີ້, ເພິ່ນບອກວ່າ ໄທສະເໜີໜ້າ ມາເອງ ຢາກໄດ້ໜ້າ ວ່າແບບນີ້. ໃນເມື່ອຄົນລາວເຫັນ ຄົນໄທເຫັນ, ຄົນລາວກໍມີຄົນທີ່ໄດ້ຮັບຂໍ້ມູນຂ່າວສານກ່ອນທີ່ກູ້ໄພໄທຈະມາ, ແມ່ນທາງຝ່າຍເຮົານີ້ໄດ້ຂໍຮ້ອງໄປໃດ໋, ຂໍໄປໃດ໋, ຂໍໄປ ຂໍຮ້ອງໄປໃຫ້ມາຊ່ວຍ. ເພິ່ນຈຶ່ງມາ, ເພິ່ນມາລັກສະນະວ່າເປັນມາທາງການໃດ໋, ເປັນທາງການໃດ໋, ໜັງສືທາງການແຈ້ງໄປໃດ໋. ແຕ່ຄົນຄົນນີ້ລາວບອກວ່າລາວເປັນເຖິງຮອງຜູ້ໃຫຍ່ບ້ານ, ເປັນຮອງນາຍບ້ານ, ແຕ່ກັບກາຍວ່າມາຜິດພາດ, ມາຕົກມ້າຕຸຍ ຄັນຊິວ່າລະນະ. ແຕ່ວ່າເລື່ອງທີ່ມັນແລ້ວໄປກໍໃຫ້ມັນແລ້ວໄປຊະ. ຢ່າງນ້ອຍໆ ລາວກໍຍັງມີຈິດສຳນຶກ. ລາວມາເບິ່ງປະມານ 3-4 ມື້ທີ່ກູ້ໄພໄທມາຊ່ວຍນະ, ນອກຈາກກູ້ໄພໄທມາຊ່ວຍແລ້ວ ຍັງມີພີ່ນ້ອງຝັ່ງໄທ ຜູ້ມີເງິນເຫຼືອໃຊ້ເຫຼືອຈ່າຍ ສະໜັບສະໜູນເປັນອຸປະກອບອຸປະກອນສົ່ງມາຊ່ວຍເຫຼືອຢູ່ທາງຝັ່ງລາວນີ້ນະ, ທັງໆທີ່ບໍ່ແມ່ນປະເທດຂອງຕົນເອງ, ບໍ່ແມ່ນຄົນປະເທດຂອງຕົນເອງ, ເຂົາເຈົ້າຍັງຊ່ວຍເຫຼືອກັນຂະໜາດນີ້. ແມ້ກະທັ່ງຢູ່ໃນໜ້າງານ ຂາດຕົກບົກຜ່ອງອຸປະກອນໂຕໃດ ຄືປະກາດຂຶ້ນເລີຍ ຈະຊື້ເອົາ, ໃຊ້ເງິນສ່ວນຕົວນີ້ຊື້ເອົາ. ເຂົາເຮັດດີຂະໜາດນີ້, ຂ້ອຍກະຄິດວ່າໃນຊ່ວງ 2-3 ມື້ ລາວກະຄົງຈະໄດ້ເຫັນປະຈັກຕາແລ້ວແຫຼະ ວ່າສິ່ງໃດຖືກຕ້ອງ, ສິ່ງໃດບໍ່ຖືກຕ້ອງ, ສິ່ງທີ່ລາວເວົ້າມາມັນຜິດເນາະ. ຫຼືອີກຢ່າງໜຶ່ງ ຄົນທີ່ຢູ່ເບື້ອງບົນອາດຈະສັ່ງການມາແລ້ວເນາະ, ອາດຈະສັ່ງການມາ, ລາວກໍເລີຍໄດ້ອອກມາຍົກຍໍມືນົບ ມາຂໍໂທດ ມາຂໍໂພຍທີມງານກູ້ໄພ ພີ່ນ້ອງທັງຊາວໄທ ແລະກໍທັງຟິນແລນ ກໍວ່າກັນໄປ ທ່ານຜູ້ຊົມເອີຍ. ມັນຈຶ່ງເຮັດໃຫ້ເລື່ອງລາວທີ່ຕົກເປັນປະເດັນດຣາມາຜ່ານມາ 2-3 ມື້ນີ້ເນາະ, ຂ້ອຍກໍຫວັງວ່າມັນໜ້າຈະຂີ້ຄາຍລົງ, ປະລະສິ່ງຕົວບໍ່ດີຕົວນັ້ນອອກໄປ. ເຮົາພາກັນມາສຸມກຳລັງໃຈໄປໃຫ້ທີມງານກູ້ໄພດີກວ່າ. ອັນເລື່ອງສ່ວນບຸກຄົນຄົນນີ້ນີ້ນະ, ເບື້ອງບົນທາງຝັ່ງລາວເພິ່ນກໍບໍ່ນິ່ງນອນໃຈ, ເພິ່ນຈັບຕາເບິ່ງຈັບຕາມອງ 100% ເພາະວ່າເຈົ້າເປັນ ຄັນຊິເວົ້າແລ້ວ ຜູ້ນຳຝ່າຍປົກຄອງ, ຜູ້ນຳໝູ່ບ້ານ, ແຕ່ເຈົ້າມາສະແດງກິລິຍາມາລະຍາດໂດຍທີ່ເຈົ້າບໍ່ຮູ້ໜ້າຮູ້ຫຼັງ. ແຕ່ວ່າກໍຍັງດີໜ້ອຍໜຶ່ງ, ຜິດ ຍອມຮັບຜິດ ແລ້ວອອກມາຂໍໂທດ, ທັງໆທີ່ອາຍຸລາວກໍແກ່ແລ້ວ, ແຕ່ລາວຍັງຍອມອອກມາຍົກຍໍມືນົບຂໍໂທດກູ້ໄພພີ່ນ້ອງຊາວໄທ. ນີ້ກໍຖືວ່າຍັງມີຈິດສຳນຶກຢູ່ເນາະ. ກໍຫວັງວ່າພີ່ນ້ອງຊາວລາວຊາວໄທກໍໜ້າຈະໃຫ້ໂອກາດລາວປັບປຸງແກ້ໄຂອີກຈັກຄັ້ງໜຶ່ງສາ ທ່ານຜູ້ຊົມເນາະ. ດຽວໃຫ້ທຸກຄົນໄປຊົມພາບບັນຍາກາດສົດໆຈາກປາກຂອງເພິ່ນ ວ່າເພິ່ນຈະວ່າແນວໃດ, ວ່າເພິ່ນຈະຂໍໂທດແນວໃດ, ຈະຂໍປັບປຸງຕົນເອງຄືແນວໃດ, ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍ. ເກີດຂຶ້ນ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນ ນັ້ນ, ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດດ້ວຍຄວາມຈິງໃຈ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ, ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ, ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ເຫັນບໍ່ທຸກຄົນ? ທຳອິດຂ້ອຍກະຊິບໍ່ຫຍຸ້ງກ່ຽວກັບເລື່ອງນີ້ດອກ, ກະເຫັນຫຼາຍຄົນເຮັດແລ້ວ, ເຫັນຢູ່ທັງແອັບຟ້າກັນ ໂອ້ ຖະຫຼົ່ມທະລາຍ, ທັງຢູທອກ ຢູທູບ ກະພາກັນເຮັດຕັ້ງແຕ່ມື້ແລກພຸ້ນແຫຼະເນາະ. ກະເປັນພີ່ນ້ອງຊາວລາວຂອງພວກເຮົານີ້ແຫຼະ ເປັນຄົນທີ່ຊັດກ່ອນໝູ່ນະ, ແລະ ພີ່ນ້ອງຊາວໄທກະເຫັນ ຫ້ວຍ ພວກເຮົານີ້ຖືກເຊີນໄປຄັກແນ່, ແຕ່ມາວ່າແບບນີ້ ກະພາກັນຂອງຂຶ້ນໄດ໋. ຜູ້ໃດມີສື່ຢູ່ໃນມືກໍໄດ້ ກະໂດດປົກປ້ອງ. ຄົນລາວຂອງພວກເຮົານະ ຄົນທີ່ອ່ານໜັງສືອອກ ບໍ່ມີຜູ້ໃດປົກປ້ອງລຸງຄົນນີ້ເລີຍ, ບໍ່ມີຜູ້ໃດປົກປ້ອງລາວເລີຍ. ມີແຕ່ຜູ້ຖະຫຼົ່ມໃສ່ຕິກໆ, ອັດຄລິບອອກມາ ທັງແອັບຟົງແອັບຟ້າ ທັງແອັບດຳຕໍ່ໆ ທັງແອັບແດງ ຖະຫຼົ່ມທະລາຍ. ຜົນສຸດທ້າຍກະ ເຫັນບໍ່ລະ? ຄົນທຳຄວາມບໍ່ດີ ມັນກະມີຈຸດຈົບແບບນີ້. ຄົນທຳຄວາມດີຄືພີ່ນ້ອງກູ້ໄພໄທລາວ ເຫັນບໍ່ລະ? ເພິ່ນທຳຄວາມດີ ເພິ່ນມາຖືກຕ້ອງ ມີເອກະສົງ ມີເອກະສານ ຖືກເຊີນໄປຢ່າງຄັກແນ່. ມີແຕ່ຄວາມຈະເລີນ ມີແຕ່ຜູ້ຮັກຜູ້ຫອມ. ຄົນລາວນີ້ 7 ລ້ານກວ່າຄົນນີ້ນະ ຫ້ວຍ 7 ລ້ານຄົນນີ້ເທໃຈໄປໃຫ້ທີມງານກູ້ໄພຢູ່ນີ້ໝົດນະ. ບໍ່ວ່າຈະເປັນອ້າຍປອນ ບໍ່ວ່າຈະເປັນອ້າຍເກັ່ງກາດ ບໍ່ວ່າຈະເປັນອ້າຍອີ່ຫຍັງເກາະ ມານັດບໍນີ້ ແລະ ຍັງມີອີກຫຼາຍໆຄົນ ເປັນ 10 ປາຍກວ່າຄົນ ທີມງານຝັ່ງໄທມາຫັ້ນນະ ເຖິງຂ້ອຍຈຳຊື່ຈຳສຽງບໍ່ໄດ້ ຈຳໄດ້ແຕ່ສອງສາມຄົນທີ່ເປັນຫົວກະທິ ເປັນທີມງານນຳພາມານັ້ນ ທ່ານຜູ້ຊົມ FC ແຟນຄລັບ. ເອົ້າ ກະຄລິບນີ້ກະມານຳສະເໜີເລື່ອງລາວທີ່ມັນເປັນປະເດັນດຣາມາ ໃຫ້ຮັບຊາບວ່າປັດຈຸບັນນີ້ມັນຈົບລົງດ້ວຍດີ ໂດຍເບື້ອງບົນສັ່ງການມາ ຕ້ອງໄດ້ຍອມອອກມາຂໍໂທດຂໍໂພຍ ຍົກມືນົບກົ້ມຫົວລົງລຽບຮ້ອຍແລ້ວ. ກະໃຫ້ທຸກຄົນພິຈາລະນາເອົາກະແລ້ວກັນເດີ ທ່ານຜູ້ຊົມ FC ແຟນຄລັບທັງລາວ ແລະ ໄທ. ຄລິບນີ້ກະຝາກຝັງເອົາໄວ້ສ່ຳນີ້ກະແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.